ມາ ມາ ຈຳແລ້ວ. ຢາໂທ້ ວ່າລຽບຮ້ອຍພີ່ນ້ອງເນາະ ຍັງຄັນດຽວນະ ຈະເຕັມແລ້ວພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຍັງຄັນດຽວ ໜ້າຈະເຕັມນະພີ່ນ້ອງ. ລຽບຮ້ອຍ ບໍ່ເຈັບກໍມາບໍ່ທັນ ບໍ່ເຫັນຕອນເກດຕອນປັບດິນ. ອັນນີ້ກໍທຳງານຕໍ່ພີ່ນ້ອງ. ໂອ້ຍ ຕາຢ້ານພີ່ນ້ອງ. ຕາຢ້ານຫຍັງໃນລົດນີ້ ໄປ. ເສຍ. ຕາຢ້ານ ສາຍບຸຢູ່ແລ້ວ. ສະເພາະຢາງມັນຢາກເບິດລະ ຢາງໜ້ານີ້. ແຮງໂພດລົດ. ເບິດກາເຟນີ້ ຄາວດຽວ ຄວາມໄວ. ຄັນຄົນເຮົາປັບ ຈັກຊິໃຊ້ຈັກຊົ່ວໂມງ. ຈອມກຳລັງ. ລົດນັ້ນໄປໃສອີກບາດນີ້ ຄົນແຫ່. ຮຽບຮ້ອຍ. ວ່າກັບໄປກັບມາ ວ່າກັບໄປກັບມາ ມາຜິດບ່ອນ. ອໍ ມາຜິດບ່ອນ. ສະບາຍດີເດີ ບໍ່ມິກ. ສະບາຍດີເດີ. ເຂົ້າມາຜິດບ່ອນ ຜິດທີ່ ມາຜິດທີ່. ໄປຖອກຢູ່ໃສນີ້? ຂອງບ່າວນົງ. ບ່າວນົງ. ແມ່ນ ຂອງບ່າວນົງ ແຕ່ວ່າເພິ່ນມາບໍ່ຖືກບ່ອນຊື່. ຮຽບຮ້ອຍເນາະ. ຍັງຈັກລົດປະມານ? ຍັງອີກຄັນໜຶ່ງ. ຄັນດຽວ. ແມ່ນ. ແລ້ວເລີຍ. ແລ້ວເລີຍ ຖົມບ່ອນນີ້ແຫຼະ ອີກຄັນໜຶ່ງ. ນີ້ກໍຈ້າງພິເສດບໍ່? ເພິ່ນຈ້າງແລ້ວຕົວນີ້. ເພິ່ນຈ້າງເລີຍ. ເຈົ້າຂອງດາມ ລົດດາມຫັ້ນແຫຼະ ບໍ່ກ່ຽວກັບເຮົາເດ້. ແມ່ນບໍ່? ແມ່ນ. ເພິ່ນປັບໃຫ້ເລີຍ. ແມ່ນ ມັນບໍ່ກ່ຽວກັບເຮົານີ້. ມາຖົມດິນ ແລ້ວກໍມາປັບດິນຢູ່ໃນລາຄາ 600,000 ຫັ້ນແຫຼະ. ອໍ ບ່ອນດຽວໝົດເນາະ. ແມ່ນ. ດີ ດີ ດີຄືກັນ. ຄິດວ່າລະຈ້າງພິເສດບໍ່ແມ່ນເນາະ. ບໍ່ໄຫວແລ້ວນັ້ນ. ພິເສດເຂົາກໍເອົາກ່ອງ. ສະແດງວ່າຍັງຄັນດຽວເລີຍ ຊິຈ່າຍເງິນເລີຍ. ຍັງຄັນດຽວນີ້ກໍ ຄັນເພິ່ນບໍ່ມາກໍຖືຕອນແລງຈ່າຍເງິນນະ ຈ່າຍນຳຄລິບເປົ່າຕຽງບາງເທື່ອ. ອໍ. ປະມານນັ້ນ. ແຕ່ວ່າດົນເດ້ກວ່າຊິມານີ້ເດ້. ລົດອັນນີ້ ລົດມາຖົມດິນນີ້. ຄັນໜຶ່ງບໍ່? ແມ່ນ. ດົນກໍຈຳເປັນໄດ້ຖ້າແລ້ວເຈົ້າ. ເຮັດຈັ່ງໃດ? ຖ້າ ແລ້ວກໍຊິເບິ່ງອີກ ຖ້າມັນມາຖົມອີກຄັນໜຶ່ງແລ້ວມັນຍັງບໍ່ໂອເຄ ກໍຊິໃສ່ອີກຄັນໜຶ່ງອີກ. ເອົາ ມັນຍັງບໍ່ເຕັມ ເບິ່ງຕົວຈິງ. ແມ່ນ. ທີ່ແທ້ຢາກໃຫ້ທາງນັ້ນມັນຢາກສູງນະ ມັນຈັ່ງໄປເຮັດມັນ ມັນຍັງຕ່ຳຢູ່ ເຮັດມັນສູງກວ່ານີ້ ວ່າໂອເຄແລ້ວຕິດນັ້ນ ຄິດວ່າຊິເຮັດຊື່ນັ້ນ ແຕ່ວ່າລັກໄຟອີກຢູ່ຫັ້ນ. ບໍ່ໄດ້ ທາງສາມແຝງ ນີ້ເດ້ ທາງສາມແຝງ. ວ່ານີ້ກໍທາງນະ ມັນບໍ່ໄດ້ ທີ່ຈິງຄັນເຮັດໄກນັ້ນ ເຮົາກໍບໍ່ກ້າເຮັດອີກ. ແມ່ນ ມັນໄກໄຟອີກ. ໄກໄຟ. ອ້າຍແດງເພິ່ນຊິມາບໍ່? ປຶກສາແລ້ວບໍ່ອ້າຍແດງ? ໂທຫາບໍ່ຕິດ ໂທຫາບໍ່ຮັບ ອ້າຍແດງ. ເບິ່ງ ຊິລອງໂທຫາເບິ່ງ ຊິລອງໂທຫາອີກ ອ້າຍແດງ. ໃສ່ເປັນທິດ ຍັງບໍ່ທັນແລ້ວຖົມດິນນະ. ລົດຊໍບໍ່? ບໍ່ຈັກລົດ ບໍ່ຈັກຄົນນັ້ນແຫຼະ ສາຢູ່ຫັ້ນໃນຫັ້ນແຫຼະ. ຫຼາຍຢ່າງເນາະ. ບໍ່ມີເບີບໍ່? ບໍ່ໄດ້ເອົາເບີບໍ່? ໂທເຟສເອົາ. ໄດ້ຕິດແລ້ວ. ໜ້າຈະເຮັດວຽກ. ເຮັດວຽກ ຄິດວ່າ. ຮັລໂຫຼ ຮັລໂຫຼ ສະບາຍດີອ້າຍ. ໂດຍ. ຢູ່ໃສນໍ? ຈັ່ງໃດເດ້? ຢູ່ໃສເດ້? ຢູ່ຫົວເຊຕອນນີ້. ອໍ ສະດວກບໍ່ ຂຶ້ນມາຫາແດ່ຢູ່ບ້ານນີ້? ໂອ້ ຈັກໂມງ? ຕອນນີ້ເລີຍ ຈະຢາກປຶກສາເລື່ອງນີ້ແຫຼະ. ຕອນນີ້ເລີຍ. ໂດຍ ເຮັດເຮືອນເຮັດຊານແດ່. ໂດຍ ໂດຍ ໂດຍ. ຢາກໃຫ້ອ້າຍມາເບິ່ງຫັ້ນນະ ວ່າແນວໃດແນວໃດຫັ້ນນະ. ຂຶ້ນມາໄດ້ບໍ່? ໃຫ້ຂຶ້ນຕອນນີ້ເລີຍແມ່ນບໍ່? ໂດຍ ທັນບໍ່ຕອນນີ້ ສະດວກບໍ່? ທັນຢູ່. ໂດຍ ໂດຍ ຄັນທັນກະຂຶ້ນມາເລີຍກະໄດ້. ໂດຍ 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 ໂດຍ. ໂດຍ. ໂອເຄ ໂອເຄ. ໂດຍ ໂດຍ. ໂທມາຕະຫຼອດ. ມີແຕ່ຊິໂທຫາບ່າວຕຽງ ໃຫ້ບ່າວຕຽງເພິ່ນເຂົ້າມາເລີຍ. ນີ້ກໍ 11 ໂມງແລ້ວ ແຕ່ວ່າໂທຫາບ່າວຕຽງ ບ່າວຕຽງເຂົ້າມາ ໃຫ້ບ່າວຕຽງເພິ່ນລົມ. ເຮົາເວົ້າເລື່ອງລົມ ເຮົາບໍ່ ຍອມຮັບວ່າບໍ່ເປັນ ບໍ່ເກັ່ງຫັ້ນນະ. ບໍ່ຖະໜັດ. ລົມກັບຊ່າງ ເຮົາບໍ່ເກັ່ງ. ບາງເທື່ອວ່າຊ່າງວ່າ ໂອເຄ ໂຕນີ້ ໂຕນີ້ ໂອເຄ ໂອເຄ ນັ້ນກໍໄດ້. ເຮົາບໍ່ເປັນເດ້. ມີແຕ່ວ່າໂທຫາບ່າວຕຽງ ແລ້ວບ່າວຕຽງ ວ່າເຮົາບໍ່ຮູ້ວ່າເໝາະສົມສ່ຳໃດນະ ເຮົາບໍ່ຮູ້. ແມ່ນ. ບາງທີເຮົາຄິດວ່າ 30 ລ້ານນີ້ ເອົ້າ ໂອເຄ ສຸດທ້າຍບາງທີແພງເກີນໄປນະ. ແມ່ນ. ບາງທີເຂົາວ່າ 10 ລ້ານ ແຕ່ວ່າຮູ້ສຶກວ່າເງິນມັນຫຼາຍນະ 10 ລ້ານ. ຫຼາຍເລີຍ. ເຮົາກໍເວົ້າໄປເວົ້າມາມັນຢ້ານບໍ່ຈົບນະ ເພາະວ່າເຮົາບໍ່ມີປະສົບການ. ຫຼີກທາງເດີ ຫຼີກທາງເດີ. ເດັກນ້ອຍ. ອອກເດີ ອອກເດີ ລົດເດີ. ມີແຕ່ປະມານນັ້ນ. ເບິ່ງຊິໂທຫາບ່າວຕຽງອີກ ເພິ່ນຊິເຂົ້າມາບໍ່? ອ້າຍເພິ່ນກຳລັງຊິກິນເຂົ້າຕິວະ. ບໍ່ຕິດ. ບໍ່ຍິນນະ ຄັນບໍ່ຈັບໂທລະສັບແລ້ວບໍ່ໄດ້ຍິນນະ ເພາະວ່າສຽງງຽບເດ້ອ້າຍ. ບ່າວຕຽງບໍ່ທັນມາ ກໍມີແຕ່ໂທຫາບ່າວນົງຊັ້ນນະ ບ່າວນົງມາຄຸຍ. ໄມ່ຮັບສາຍ ເພິ່ນຍັງບໍ່ທັນໄດ້ຕື່ນນອນບໍ່ຈັກ. ເພິ່ນກຳລັງຄາວຽກ. ຄາວຽກ. ຈັ່ງໃດ? ຫື? ໂລ ໃຜ? ຜີກົກກ້ວຍ. ໄປ ມີແຕ່ແນວນັ້ນເດ້ ເຮົາກໍຊິອອກໄປ. ໄປໃສ? ແດ່ ເລາະກ່ອນ. ໄປເລາະເບິ່ງເຄສໃໝ່ບໍ່? ແມ່ນ. ມັນກໍດີຄືກັນ ເພາະວ່າພໍດີບ່າວຕຽງມາຈັກໜ້ອຍກໍຊິໄດ້ພາເພິ່ນໄປ. ໂດຍ ໂດຍ. ໂດຍ ດີກັນ ແຕ່ວ່າ ແລ້ວຊິໄປກັບບ່າວມິກນີ້ແຫຼະ. ໄປກັບບ່າວມິກ ເພາະວ່າເຮົາບໍ່ມີລົດເດ້. ນີ້ແຫຼະລົດອ້າຍອານົງ. ເຈິດເລີຍ ກໍມີແຕ່ວ່າຂຶ້ນໄປຈັກໜ້ອຍກໍແວ່ໄປຫາບ່າວນົງ ແລ້ວກໍໄປຂອບເພິ່ນວ່າເອົາລົດອ້າຍໄປເດີ. ພໍດີບ່າວເຈັບກໍອັບເດດເບິ່ງເລີຍ ເຫັນບ່າວນົງ. ແມ່ນໆ. ໂດຍ ບ່າວຕູນໄປບໍ່ໄດ້ ເພາະວ່າຍັງຄາດິນຢູ່. ແມ່ນໆ. ຕ້ອງໄດ້ຢູ່ນີ້ແຫຼະ ເບິດມື້ນີ້. ເພາະວ່າຄັນໃຫ້ບ່າວເຈັບຢູ່ກໍຄືກັນນັ້ນແຫຼະ ຢູ່ຫຼາຍຄົນກໍຄືກັນ ເພາະວ່າຄົນດຽວກໍເບິ່ງໄດ້ນະ. ແມ່ນ. ປະມານນັ້ນ. ຈັ່ງໃດວ່າບໍ່ຊ່ອຍອີກ ຈັ່ງໃດວ່າຖິ້ມກັນອີກເດ້. ບໍ່ ບໍ່ໄດ້ຖິ້ມດອກ ເຂົ້າໃຈ ເພິ່ນກໍເຂົ້າໃຈຢູ່ດອກ. ໄປ ເອົາ ບໍ່ມີ ໂອເຄ ສະຕາດລົດ. ໂອເຄ ໄປ ມາ ຂອບໃຈຫຼາຍໆ. ຫາບ່າວນົງ ຢືມລົດບ່າວນົງບາດນີ້. ໄປຫາບ່າວນົງຢູ່ເຮືອນເພິ່ນນະ. ໃສ່ກະຕ່າໄດ້ບໍ່? ແວ່ໄປຫັ້ນກ່ອນຕິເນາະ. ແມ່ນ ແວ່ຫາອ້າຍນົງກ່ອນ. ມາພີ່ນ້ອງ ເຂົ້າສູ່ທີ່ຂອງບ່າວນົງພີ່ນ້ອງນະ. ໄປ ອ້າຍອານົງ ລາວຊິຖອກເສົາຫຼືຊື້ເສົານີ້ ອັນນີ້ບໍ່ໝັ້ນໃຈ. ໂທ້ ນ້ອງເອີຍ ມີແຕ່ຫີນນະ. ສະບາຍດີເດີອ້າຍເດີ. ໂດຍ ສະບາຍດີ ບ່າວເຈັບ. ປາດໂທ້ ທາງນັ້ນ ເອົາ ໄປເຮັດຫຍັງນີ້? ແມ່ນບໍ່? ບ່ອນປະສົມປູນເດ້. ໂອ້ ເຮັດກ່ອນເນາະ. ໂດຍ. ໂອ້ ຄັກ ສະບາຍເດ້ເພິ່ນເດ້ ມັນງ່າຍ. ຈັກເສົາອ້າຍນີ້? 18. 18 ເສົາ. ສ່ຳກັນເດ້ຊັ້ນກັບບ່າວຕູນ. ເອີ ສ່ຳ ແຕ່ໝວດຕ່າງກັນ. ແຕ່ໝວດຕ່າງກັນ. ເອີ ບ່າວຕູນໂມເດີນ ອ້າຍຊົງ ສະໄຕບ້ານເຮົາ ສະໄຕບ້ານເຮົາ. ໃສ? ເຮືອນນີ້ນະ. ນີ້ແບບຊົງສີລຸງນະ ທາງໄທເອີ້ນສີລຸງ. ມັນຊຶ່ງກຸບເດ້ ຄັນເຮົາເອີ້ນກຸບ. ອໍ ຈັກບໍ່ກຸບ? ກຸບ ນີ້ເສົາໂສ້ເດ້ ກຸບເສົາໂສ້ ແລ້ວກໍກຸບເສົານັ້ນ. ຫ່າງເທົ່າໃດນີ້? ນີ້ບໍ່? 3 ຄູນ 3 3 ແມັດຄູນ 3 ແມັດ. ສະແດງວ່າເຮືອນບ່າວຕູນໃຫຍ່ກວ່າ. ບ່າວຕູນ 4 ຄູນ 4 ຄູນ 4. ເອີ ບ່າວຕູນ 4 ຄູນ 4 ອ້າຍນີ້ 3 ນີ້ 3 3 3 ມົນທົນ. ຜູ້ດີງາມ 3 ມົນທົນ. ງາມ ເນາະ. ວ່າ ຄັນມີແບບເຮືອນນອກແບບນີ້ ຊິເຮັດຫ້ອງອັດສຽງຫ້ອງໜຶ່ງ. ອໍ ຫ້ອງຄອມ. ເອີ ສຽງຫ້ອງເພງ. ບໍ່ ຫ້ອງ ເວລາເຮົາຕັດຄລິບຕັດຫຍັງ ເຮົາກໍໄປເຂົ້າໃນຫ້ອງນັ້ນແຫຼະ ຫ້ອງຄອມຫ້ອງຫຍັງ. ໂອ້ ມີຫ້ອງຄອມ. ຄວາມຝັນ ສະຕູດິໂອ. ຫ້ອງສະຕູດິໂອ ບ່າວເຈັບສະຕູດິໂອ. ສະບາຍດີເດີອ້າຍເດີ. ເອີ ສະບາຍດີ ສະບາຍດີ. ເດີ ສູ້ໆເດີ. ມີແຜນຜັງຕັ້ງວາງເສົາສຳເລັດຮູບ. ເອີ ໄດ້ ໂດຍ ໂດຍ. ກະກຽມຂຸດຂີ້ຫີນ ເມືອງຫີນ. ເມືອງຫີນນີ້ ຫີນກວ່າໝໍຕູນນີ້ ເຂົ້າໃຈບໍ່? ມັນເກີນແລ້ວນີ້. ອັນນີ້ ຍັງມາຖົມ ເອົາຫີນມາຖົມ. ຈັກມື້ນີ້ຂຸດນີ້? ຂຸດມື້ນີ້ແຫຼະ ວານນີ້ກໍ ວານນີ້ປອກເປືອກ ເອົາຕົວຫີນໃຫຍ່ອອກ. ເອີ ມື້ນີ້ນີ້ແປງໃຫ້ມັນໄດ້ຈັງຫວະມັນ. ອໍ ນີ້ແລ້ວເລີຍມື້ນີ້. ໃຫ້ມັນລົມເສົາ. ສຸດຍອດລະ ສຸດຍອດລະ. ແຕ່ວ່າເຮັດໄດ້ນີ້ ຄັນເປັນນ້ອງນີ້ທໍ້ກ່ອນລະ ເຮັດແບບນີ້ນີ້ ເມືອງຫີນອີ່ຫຼີ. ໂອ້ຍ ຄັນວ່າທໍ້ມັນກໍບໍ່ມີບ່ອນເຮັດ. ແມ່ນ. ສະຖານທີ່ດິນກໍຢູ່ບ່ອນນີ້. ຄືຂອງເຂົາ ເອີ ແມ່ນແລ້ວເວີຍ ພຸ້ນເນາະ. ເທົ່າໃດນີ້? ໃສ? ນີ້ ເຮັດຈ້າງພໍ 14 ລ້ານ. 14. 14 ລ້ານ. ໂອເຄເລີຍ ສ່ຳນີ້ 14. ສົມມາພາຄວນ. ຕັ້ງຊອຍໄດ໋ ບໍ່ແມ່ນວ່າ ຊອຍກັນ. ເອີ ຊອຍເນາະ. ເອີ ຄັນວ່າເສົາແບບເຮົາສານແຕ່ຕົ້ນຫັ້ນ ຕ່າງອີກ. ອໍ ໜັກກວ່າກັນ 20 ປາຍ. ອໍ ມັນສ້າງ ເອີ້ນວ່າ ນີ້ແຫຼະ ເຮັດຢູ່ທ່າແຕງນີ້ ນີ້. ໂດຍ. ລູກນ້ອງຈຸດໜຶ່ງກໍຢູ່ພຸ້ນ. ບາງທີນ້ອງເຮັດກໍຊິຈ້າງນີ້ແຫຼະ. ເອີ ກໍຊິເປັນຫຍັງ ສະບາຍ ນີ້ ພາໄກ່ເກ່ຍ. ເອີ ນີ້ເນາະ. ເອີ ໄກ່ເກ່ຍ ຜູ້ໄກ່ເກ່ຍ ຮັກແພງກັນ. ໂດຍ ໂດຍ. ເອົ້າ ເປັນເຈົ້າຮູ້ອ້າຍ ເຈົ້າຢູ່ນີ້ບໍ່? ແມ່ນໆ ຫ້ວຍດຳ ສົມຈອນຫັ້ນ ກໍອ້າຍນີ້ແຫຼະເຮັດ ແລ້ວເລີຍນະ. ເຮືອນໃຫຍ່ຫັ້ນບໍ່? ເອີ. ໂອ້ ນັບແຕ່ເລີ່ມຕົ້ນສຳເລັດເລີຍ. ງາມເດ້. ຈັກແລ້ວ ມັນຄົນທ້ວງບໍ່ຄືກັນແຕ່ລະຄົນຫັ້ນນະ. ບໍ່ ສຸດຍອດ. ນັ້ນແຫຼະ ແຕ່ເສັ້ນທາງນີ້ເຂົາບໍ່ທັນປູຢາງບໍ່ໄດ້ເຮັດ. ຮູ້ຢູ່. ເອີ ທ່ຽວທາງແດງ ຜ່ານນ້ຳຂີ້ຕອກຂີ້ຕົມມາ. ໂອ້ຍ ຊ້ຳຊິແລ້ວຫຼັງນັ້ນ ອີຫຼາກອີເຫຼືອ ເບິດຫຼັງຫັ້ນ ຄ່າມື້ຕອນນັ້ນມີແຕ່ 95 ລ້ານ. ຄັນດຽວນີ້ ເອີຍ ຂີ້ຫຼາຍ 200 ກໍຍັງຂີ້ຫຼາຍແຫຼະ. ແມ່ນ. 200 ພຸ້ນແຫຼະ. ເອີ ແມ່ນໆ ມັນໃຫຍ່ແຮງໃດ໋ເຮືອນຫຼັງນັ້ນ. ໃຫຍ່. ພໍເບົາເລ່. ເອີ ໃຫຍ່ອັນນີ້. ອັນນີ້ວ່າແຕ່ເຫັນໜ້າບອກໂລດ ບໍ່ໄດ້ໜຶ່ງກໍໄດ້ໜຶ່ງ ບອກໃຫ້ເຮັດຢູ່ຫັ້ນ ແຕ່ວ່າຂ້ອຍບໍ່ໄດ້ໄປ. ບໍ່ໃຫ້ເຮັດຮົ້ວ ຊຸມປີກາຍນີ້ວ່າງານລູກສາວຂ້ອຍ ໄປຮ່ວມງານ ບອກໃຫ້ເຂົາໄປເຮັດຮົ້ວ ເຂົາກໍບໍ່ວ່າງ ໄປຄາແລ່ນບົວ ຕົບແຕ່ງບົວເຮືອນເຂົາ. ໂດຍໆ. ມີແຕ່ຄາກັບຄາ ອັນນີ້ແຫຼະ ກະທາເພິ່ນນີ້ແຫຼະ ຢູ່ໃກ້ໆກັນ. ໂດຍໆ. ນີ້ຕ້ອງໄປຫາຄູ່ມື້ເດ້ ຈັ່ງໄດ້ ຕ້ອງຖາມ ວຽກຫຼາຍ ກ່ອນ. ພໍ່ຄົນຢູ່ໃສ? ຢູ່ນີ້ນະ ຢູ່ຊາຍ. ຢູ່ຊາຍບໍ່? ໃກ້ກັນບໍ່? ເຮືອນໃກ້ກັນບໍ່? ໃກ້ກັນ. 50 ແມັດຫ່າງກັນ. 50 ແມັດ. ຍັງເຮົາຄືບໍ່ຮູ້? ອໍ ພຸ້ນ ລາວຢູ່ໃນທາງເຂົ້າເດ້ ເຫັນບໍ່ ມີເຮືອນຫຼັງໜຶ່ງ ຍ້ອນເຮືອນງາມໆ ແບບເຮືອນອ້າຍຊິເຮັດນັ້ນແຫຼະ ເຂົ້າໃຈບໍ່? ເຈົ້າເຂົ້າມາທາງຫວຽດເນາະ. ເອີ ຮ້ານຫວຽດເຫັນບໍ່? ຮ້ານຫວຽດ ສ້ອມແປງເດ້. ເອີ ສ້ອມແປງ ເຂົ້າມາເຫັນດອກ. ເຂົ້າມາແລ້ວກໍເຫັນເຮືອນວິນລາຫຼັງໜຶ່ງ. ອໍ ບໍ່ທັນທາສີຫັ້ນ. ອໍ ກໍອ້າຍແລ້ວຕົກແຕ່ງ. ເອີ ເພິ່ນໄດ້ເຮັດ. ໂດຍ ຕິດຫີນ ອີຫຍັງຫີນຫຼາຍໆ ຫຼາຍ ໆ. ໂດຍໆ ຮູ້ແລ້ວ ຮູ້ແລ້ວ. ບອກເດັ່ນບົວ ຄົບວົງຈອນ. ຄົບວົງຈອນເລີຍ. ໂອ້ ເດັ່ນບອກເດັ່ນບົວໄດ້ໝົດ. ມີແຕ່ປົດເກີບຂຶ້ນ. ເອີ ເວົ້າງ່າຍໆຊະ. ຕັດດອກຕັດລັງຮຽບຮ້ອຍ ແຕ່ວ່າຫຼັງຄາເດັກບໍ່ເປັນ. ເອີ ລາວບໍ່ເປັນຈອດໃດ໋ ເລີກເປັນເຮັດແບບ ແຕ່ບໍ່ເປັນຈອດ. ອໍ ໝູ່ຕັດໝູ່ຫຍັງເຂົ້າໃຈ ແຕ່ວ່າມັນບໍ່ທັນແປະແຈດແຈດຫັ້ນຊື່ໆ. ໂອ້ ຄັນເຮົາໄດ້ເຮັດແຈດແຈດແປະແລ້ວ ມັນບໍ່ມີບັນຫາດອກ ມັນກໍຄົບແລ້ວ. ເພາະວ່າຢ້ານແຕ່ຕານີ້ນະ ຢ້ານຕາບໍ່ຮັບປະກັນ. ໂດຍ ຄັນມີລູກນ້ອງຈອດໄດ້ລະ. ໂອເຄ ໂອເຄ ເຂົ້າໃຈລະ. ເບິ່ງເຮືອນສຸດຍອດ ບໍ່ເບິ່ງເຮືອນຜູ້ໃດດອກເຂດນີ້. ໂອ້ ສຸດຍອດ ໂຕມັນແລ້ວແລ້ວ ປະຕູຫຼາຍອີ່ຫຼີ. ລະມັກ ລະມັກ ແກ້ວກໍຫຼາຍ ຜູ້ແກ້ວ ແໝ ມັກໃຜມັກມັນເດ້ ຍ້ອນສະເນາະ. ແມ່ນ ຕົກແຕ່ງ ໂອ້ ມັນຫຼາຍ ມັນກໍງາມ. ອ້າຍເຮັດແບບນັ້ນບໍ່? ບໍ່ ບໍ່ ຕ່າງອີກ ຕ່າງອີກ ງາມຄົນລະງາມ. ອໍ ໝູດເຮືອນຫຼັງນີ້ກໍແບບທາງເຂົ້າມາຕູ້ເບົາເງິນຢານີ້ແຫຼະ. ໂອ້ ແບບນັ້ນເລີຍ ແບບນັ້ນສະບາຍ. ຊິເອົາແບບນັ້ນອ້າຍນ້ອງ. ທາງເຂົ້າຫັ້ນເດ້ ແຫກເຮືອນຕົວທາງເຂົ້າຫັ້ນບໍ່ໄດ້ສົ່ງ. ບໍ່ສົ່ງ ນີ້ສົ່ງສອງຫ້ອງ ສົ່ງເບີພຸ້ນ. ອໍ ເພາະວ່າມັນມີສອງຫຼັງຢູ່ບ້ານເນາະ ມັນຄ້າຍໆກັນ ສອງຫຼັງ ແຕ່ວ່າໂຕນັ້ນມັນຊິຕ່ຳ ໂຕນີ້ຊິສູງ ສູງກວ່າ. ປະມານຈັກມື້? ຕອບບໍ່ຖືກ ປະມານ ຂໍແຕ່ມັນລະອຽດໄວ້ກ່ອນ ເນາະ ເຮັດມັນລະອຽດ. ຄັນເຮັດພາບແລ້ວຫັ້ນບໍ່ເຫິງ ບໍ່ເຫິງນະ ເຮັດແບບນີ້ບໍ່ແມ່ນບ້ານເຮົາຢູ່ນີ້ ບໍ່ເຫິງ. ໃຄຈັ່ງຊັ້ນ ອັນນີ້ເຮັດແລ້ວເຈົ້າກໍຍັງເຮັດ ຂ້ອຍກໍຍັງເຮັດເຈົ້າຢູ່ ເຮັດຈັ່ງໃດລູກຄ້າເດ້. ກໍເຫັນບໍ່ ຄືກໍເຫັນສົມຈອດ ກໍຊິມີຫຍັງເກີດຂຶ້ນ. ແມ່ນໆ ໂອ້ຍ ມັນເປັນ 10 ກວ່າປີແລ້ວບໍ່? 10 ປາຍແລ້ວ. ຍັງຄືເກົ່າໄປ. ເຮົາເຮັດດີມັນກໍຄືເກົ່າ ຄັນເຮົາເຮັດບໍ່ດີ ເຂົາເຫັນໜ້າ ໂອ້ຍ ບໍ່ເຂົາຢາກຍ່າງໜີພຸ້ນແລ້ວ. ແມ່ນ ອັນນີ້ເຮັດໄປດີໆກໍຍັງຄືເກົ່າ ຍັງຄືເກົ່າ ຄັກໆ ໄປຍາມໃດກໍບອກໃຫ້ກິນເຂົ້າ ກໍຖືວ່າສ່ຳນັ້ນແລ້ວ ຄົນຮັກແພງກັນ. ແມ່ນໆ ກໍບໍ່ໄດ້ເວົ້າໄດ້ວ່າຫຍັງ ຄັນວ່າບໍ່ດີວ່າບໍ່ວ່າແລ້ວເວີຍ. ແມ່ນແຕ່ວ່າ ງາມໆ ເຮືອນຫຼັງນັ້ນຍອມຮັບ ບໍ່ມີຜູ້ອື່ນດອກ ຕົວນີ້ແຫຼະ ຕົວກົງມັນຢູ່ນີ້ແຫຼະ ຕົວຈິງນີ້ແຫຼະ. ໂດຍໆ ກ່ອນກໍຢູ່ແຖວບ້ານຕົວເອງໄປເຮັດຊ່ວງນັ້ນ. ອໍ ກຳມະກອນຊ່ວງນັ້ນວັນໜຶ່ງ 50-60 ພັນ ຄ່າ ອ້າຍຈ້າງບໍ່? 50-60 ບໍ່ແພງເນາະ. ດຽວນີ້ເອີຍ ວັນລະແສນກໍຈະຫາບ ວັນລະແສນຍາກ ຍາກ ຊິໄປເກັບໝາກກາເຟກັນວັນລະແສນ. ແມ່ນໆ ໂອ້ ເຂົາເກັບກາເຟກໍກວ່ານັ້ນແຫຼະ. ແມ່ນນະ ເບິ່ງຄ່າຄອງຊີບ ເບິ່ງແຕ່ນ້ຳມັນລົດກໍພໍແລ້ວນະ. ແມ່ນ ໆ ແຕ່ກ່ອນລິດສາງ 7000 8000 ດຽວນີ້ ໂອ້ ດີຍັງຊິເຂົ້າ 30 ພຸ້ນຕິ ຂະໜາດ ໂຕນີ້ໄດ້ເນາະ. ໄດ້ ໜ້າຈະໄດ້ແຫຼະ ຈະໄດ້ ຈະຊິຫາວິທີໃດ ເບິດເມືອວ່າແຕ່ມັນໄດ້ຕັ້ງເສົາໄດ້ນະ. ເທແລ້ວກໍ ເທແລ້ວກໍມັນ ຊິກໄດ້ 50 ນີ້ໄດ້ບໍ່? ຈັກບໍ່ຮູ້ 40 ແມ່ນຢູ່ 40 ພຸ້ນ ອີ່ພໍ່ໃຫຍ່ມັນພຸ້ນ ຜູ້ນັ້ນນະ. ອັນພຸ້ນແຫຼະຫຍາ ສຸດແຮງ ດີແຕ່ບໍ່ຖືກບ່ອນແນວນີ້ແຫຼະ ແນວນີ້ ຖືກຄືກັນ ບັດຢູ່ນີ້ເດ້ ນີ້ກ້ອນໃຫຍ່ ແລ້ວໂຕຍັງຊິເຈລະຈາກັນຈັ່ງນັ້ນ ຂຸມສຸດທ້າຍໂຕນັ້ນ ເພາະວ່າຊິວາງແຜນຊິເອົາກັນຈັ່ງໃດດີເນາະ ຍັງຄົ້ນຄວ້າຢູ່. ກິກນີ້ແຫຼະ ງັດໆຂຶ້ນໄປກິກອອກເລີຍ ສຽນໄປທາງພຸ້ນໄດ້ ຂຸດໄປສຽນໄປຫັ້ນ. ບາງທີກໍຊິຂຸດໄປຈັ່ງຊັ້ນ ຫຼືວ່າຂຸດມານີ້ ສຽນມານີ້ກໍໄດ້ ນີ້ຮະ ໄດ້ບໍ່? ແມ່ນແລ້ວ ມັນວິດຝາກໍ່ເຮົານີ້ເດ້ເນາະ. ຝາກໍ່ເຮົານີ້ກໍ່ທາງນອກເດ້. ຝາທີ່ຝາມັນສົ່ງ ອັນນັ້ນສຽນມານີ້ກໍໄດ້. ເບິ່ງຈັງຫວະມັນຫັ້ນແຫຼະ ເສົາສຸດທ້າຍນະ ໂຕມັນຍາກ ຄັນລາວທັນກໍເດ້ ເຮືອນບໍ່ຕູນທັນບໍ່? ບໍ່ທັນນະ ເພາະວ່າພ້ອມກັນ. ເອົ້າ ມັນຍາກເດ້ ຄືເບົາຕຽງເວົ້າແຫຼະ ຕ້ອງໂຕນີ້ລຸ່ມເໝືອນກັນອັນນີ້ ແລ້ວກໍນີ້ ແລ້ວກໍບໍ່ຍາກ ແຕ່ວ່າລາຄາມັນສູງ ລາຄາມັນແຕກຕ່າງກັນ. ເພາະເຮົາເທສອງອັນເດ້ ສອງເອັນ ສອງຊ່ວງ ມັນຊ້າຜູ້ເຮັດ ແມ່ນແຕ່ວ່າ ໂດຍ ແທນທີ່ຊິໄດ້ກໍ່ມື້ນີ້ ຍັງບໍ່ທັນໄດ້ກໍ່ ເຂົາແບບເທອີກ. ແບບເທ ເພື່ອຊິສານເຫຼັກຂຶ້ນອີກ. ສານເຫຼັກເທກ່ອນ ແລ້ວຈັ່ງວ່າມາກໍ່ໃໝ່ ແລ້ວກໍຍັງບໍ່ພໍອີກ ຍັງບໍ່ສານເຫຼັກຕົວເທິງ ມັນເບກ ເບກ ເບກ ເບກໄປແຕ່ລະເບກ. ອໍ ໃຫ້ເຂົ້າໃຈຈັ່ງຊັ້ນ ແຕ່ວ່າຊ່າງເຮົາແພງມັນບໍ່ແມ່ນ. ແມ່ນ ກໍເບິ່ງຊ່ວງມັນຄືກັນ ຄືໂຕນີ້ອ້າຍນີ້ມັນບໍ່ໄດ້ເທ ຕັນຈະບໍ່ ເຮັດຕັ້ງເສົາ ຕັ້ງເສົາ ແລ້ວກໍຊອກຫາລະດັບນ້ຳ ແລ້ວສະຫວ່ານແຍ່ສອດ ແຍ່ສອດ ແຍ່ສອດ ກໍ່ໃສ່ຈຸດສອດ ຫຼັງຈາກຫັ້ນແລ້ວ ດຶງເຫຼັກ ສານເຫຼັກ ສານເຫຼັກທາງຂ້າງຮຽບຮ້ອຍແລ້ວ ແຕ່ວ່າເຮົາຢ້ານມັນເຈື່ອນ ມັນບໍ່ເຈື່ອນດອກ ເພາະເຮົາຂຸດລົງເດ້ນີ້ ນີ້ຂຸດລົງຫຼາຍເຕີບເດ້ເນາະ ບ່ອນເຮົາກໍ່ກໍ ເບິ່ງຕາມຈັງຫວະມັນ ໂອ້ຍ ບໍ່ເປັນຫຍັງນະ ຢ້ານມັນອີຫຍັງເກີນວ່າ ຢ້ານມັນເຈື່ອນ ມັນເຈື່ອນ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ຄັນຊິເປັນເຮືອນພໍ່ບັງເລນເປັນແລ້ວ. ແບບດິນມັນຊຸດມັນເປັນບໍ່? ຄືດິນຊຸດ ບໍ່ເປັນຫຍັງ ບໍ່ເປັນຫຍັງ ອັນນີ້ບໍ່ເປັນຫຍັງລະ ດິນເກົ່າ ບໍ່ຄືບໍ່ຕູນ ຈ້ອນຫັ້ນ ຂີ້ດິນຫັ້ນ ໂອ້ ເລະລະ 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 ດິນນ້ຳລອດພື້ນເນາະ ນ້ຳກໍນ້ຳ ມັນມີນ້ຳຢູ່ຫັ້ນເດ້ ບໍ່ນ້ຳມັນອອກເດ້ ແມ່ນ ນ້ຳລອດພື້ນ ຂ້ອຍກໍອາບນ້ຳຢູ່ເທິງເຮືອນ ຢ້ານແຕ່ມັນປີນເນາະ ຢ້ານຫີນແລະປີນ ເຮືອນຄືຊິບໍ່ເປັນຫຍັງ ເພາະມັນລຸ່ມນ້ຳເດ້ ພີ່ນ້ອງເອີຍ ບໍ່ມິກເດ້ ໄປໃສລະ ຂ່າວ ພິ່ນເຮັດເຫຼັກ ເຫຼັກເສັ້ນໜຶ່ງ ເຫຼັກ 12 ເສັ້ນໜຶ່ງ 27 ພັນ 17 ບໍ່ 27 ບໍ່ ປະມານນີ້ແຫຼະ. ຄ່າລະເຮັດ ດຽວນີ້ ດຽວນີ້ ໂຫ ເປັນແສນພຸ້ນ. ໂອເຄ ມີແຕ່ວ່າສູ້ໆແຫຼະບັດນີ້ ບໍ່ຢ້ານ ໂອເຄ. ໂດຍ ຄັນໄດ້ຮັບປາກ ແລ້ວກໍຫຼັງໃດສ່ຳໃດເວົ້າກັນກໍສ່ຳນັ້ນຄືສຳເລັດ. ໂດຍ ຄັນວ່າຊິຕໍ່ກໍຄືເວົ້າກັນໃໝ່ ແລ້ວກໍຕໍ່ສ່ຳນັ້ນກໍສຳເລັດ. ແມ່ນ ມັນເປັນສະເຕັບນະ ລາວເຮັດ ເຈົ້າບໍ່? ຄືສະເຕັບນີ້ ພຽງນີ້ ພຽງ ແມ່ນ ຕັ້ງເສົາ ຄັນຢາກຈ້າງຕໍ່ອີກ ຈັ່ງວ່າກັນໃໝ່ອີກ. ແມ່ນ ຖ້າວ່າຈະຊິເຮັດຝາສິບ ຈະເວົ້າກັນໃໝ່. ຊິເຮັດຕີຕັດຫຼັງເລີຍ ເທຄານເລີຍເນາະ ເວົ້າກັນໃໝ່ນະ ເວົ້າກັນໃໝ່ ມີຫຍັງກໍຄ່ອຍເວົ້າກັນ. ໂດຍ ເວົ້າກັນແບບສະບາຍ ຄ່ອຍໆເວົ້າ ຄັນບໍ່ລົງລອຍກັນກໍຄືບໍ່ເປັນຫຍັງ. ແມ່ນ ຂ້ອຍກໍບໍ່ໄດ້ເຮັດໃຫ້ເຈົ້າ ເຈົ້າກໍບໍ່ໄດ້ຈ້າງຂ້ອຍ ແລ້ວກໍ ແມ່ນ ແລ້ວກໍບໍ່ມີຫຍັງຕໍ່ກັນອີກ. ແມ່ນ ຂີ່ລົດກາຍກັນກໍ ໂອ້ຍ ໄປໃສເນາະ. ແມ່ນໆ ແບບນັ້ນແຫຼະ. ສະບາຍ ໄດ້ແບບນັ້ນ. ໂອ້ຍ ບໍ່ໄດ້ເຮັດເຮືອນ ຈະມີແນວຄິດ ໂອ້ຍ ບໍ່ ສະບາຍ ທາງນີ້ສະບາຍ. ໂດຍ ດີເດ້ຊັ້ນ. ສະບາຍ ມັກແບບວ່າຊ່າງເວົ້າໄດ້ ເຮົາເວົ້າໄດ້ ຕິໄດ້ນະ ໂອເຄ ສະບາຍ. ຕົວຢ່າງວ່າບ່ອນນີ້ເດີ ບໍ່ຢາກຄັກເດີ ແກ້ແດ່ ມັນກໍແກ້ນະ. ແມ່ນ ບໍ່ມີບັນຫາ ຕົວນັ້ນໃຫ້ເຕືອນໂລດ. ແມ່ນ ກໍແບບຂ້ອຍເຮັດຢູ່ທ່າແຕງດຽວນີ້ແຫຼະ. ໂດຍ ເຈົ້າຂອງເຮືອນມາ ສ່ຳໃດກໍຊິເທຄານເອັນ ຫ້ວຍ ຕື່ນປັບໂລດ ລືມ ບຸຄຸມແຕ່ກໍ່ ກໍ່ວ່າຊິສຽບເຫຼັກຊີ້ ເຫຼັກງວດຫັ້ນນະ. ໂດຍ ລືມ ບັດໄປເອົາແມັດໄປແທກເບິ່ງ ຮອດແລ້ວເດ້ເປົ້າໝາຍນີ້. ໂອ້ຍ ກໍວ່າຄັນເຈົ້າບໍ່ທວງເສັດ. ດີໆ ຈະທວງຈັ່ງຊີ້ແລ້ວຂ້ອຍມັກ ກໍວ່າຕ້ອງເຕືອນຂ້ອຍເດ້ ບາງທີຂ້ອຍລືມເດ້. ຄັນລືມຈັ່ງໃດ ທຸບຄືເກົ່ານະ ທຸບອີກ ດ່າເຮົາອີກ. ແມ່ນ ນະ ດີແລ້ວ ບາງຄົນຫັ້ນ ເຈົ້າຂອງເຮືອນຕິຊ່າງຢ່າຄຽດໄດ໋ ຜູ້ບາງຄົນ ຄືເຮົາກໍສະບາຍ ໃຫ້ຕິແດ່ ຄັນບໍ່ຕິເຮົາຊິບໍ່ຮູ້ຫັ້ນນະ. ເຮົາມີຕົວເຮົາຈື່ ມີຕົວເຮົາບໍ່ຈື່ໃດ໋. ແມ່ນໆ ເຮັດເຮົາຊິຈື່ທຸກຂໍ້ມູນ ແບບເຮົານັ່ງກິນເຫຼົ້າປີ້ງສຳລານແຫຼະ ເຮົາຈື່ເບິດ ເຂົາບອກ. ແມ່ນ ບັດວິດຜ່ານມາໄດ້ລືມແລ້ວ ບັດນີ້ຕົວຢ່າງຊັ້ນນະ. ໂດຍ ການເຮັດແລ້ວ ແຕ່ລະຫຼັງບໍ່ເຄີຍມີປະຫວັດໜີຈາກ ເຮືອນຊຸມຈອນກໍຈົນແລ້ວສຳເລັດ ບໍ່ເຄີຍໜີຈາກ. ຫຼັງນັ້ນໃຫຍ່ເດ້. ຈັກເສົາ? 18 ຄືກັນ. 8 ແຕ່ວ່າລະໃຫຍ່ 4 ຄູນ 4. ບໍ່ຮອດ ບໍ່ຮອດ 3 ແມັດປາຍ 3 ແມັດປາຍ. ມັນຈະໄດ້ຈົນແນມແຕ່ທາງ ຈະເບິ່ງກໍເບິ່ງຄຶ່ງແລ້ວເວີຍ. ໂດຍ 3 ແມັດປາຍບໍ່? ຕົວນີ້ 3 ແມັດ 3 ແມັດບໍ່ທົນ 3 ແມັດ 20. ຕົວນີ້ 3 ແມັດ 20 ເນາະ. 3 ແມັດ 20 ລື່ນໝົດນັ້ນ 20 ເຊັນ 10 ເຊັນ 20 ເຊັນນີ້ນະ. ຫ້ອງນີ້ ລື່ນກັນໜ້ອຍໜຶ່ງ ເພາະວ່າຊິໃຫ້ ວ່າຊິເອົາ 3 ແມັດ 5 ມັນໃຫຍ່. ຕອນມາຄິດເບິ່ງ ຄັນຊິເອົາສ່ຳຂອງເຂົາ ກໍຢ້ານວ່າມັນນ້ອຍໂພດຫັ້ນນະ. ນ້ອຍບໍ່ ຈະເບິ່ງ? ບໍ່ ກໍໃຫຍ່ຫັ້ນແຫຼະ ຕ່າງແຕ່ວ່າເຮົາຢາກໃຫ້ໃຫຍ່ກວ່າເຂົາຈັກໜ້ອຍ. ຢາກໄວ້ນັ້ນເດ້ ຕູ້ ໄດ້ຕິຕູ້ ຕູ້ຈະໄດ້ ຕູ້ໃສ່ເຄື່ອງ ກໍຊິເປັນອີສັງ ຄືນີ້ສົມມຸດເຮົາເຂົ້າມານີ້ເນາະ ໂອ້ຍ ປະຕູ ໃກ້ວ່າມັນໄດ້ ປະຕູນີ້ເຮົາກໍປະນີ້ ນີ້ໄວ້ເຄື່ອງ ເປັນຕຽງນີ້ ນີ້ກໍຕຽງເນາະ ຕຽງ ຕູ້ ໂອ້ ຖ້າເປັນເຮືອນນ້ອງນີ້ມີຫ້ອງສະຕູດິໂອ ມີແຫຼະຫ້ອງໜຶ່ງ ຮັບປະກັນ. ເພາະວ່າຖ້າຄົນເຮົາບໍ່ຫຼາຍເນາະ ກໍໄດ້ນີ້ ເພາະວ່າເຮົາເຮັດ ອ້າຍເຮັດສາມຫ້ອງເດ້. ແມ່ນ ມີອ້າຍ ແລ້ວມີລູກຫ້ອງໜຶ່ງ ແລ້ວກໍພໍ່ແມ່ ພໍ່ເຖົ້າແມ່ເຖົ້ານະ ໃຫ້ເພິ່ນມາຢູ່ນຳ. ດີ ດີເລີຍ ດີເລີຍ ຕາມຄວາມວາງແຜນອັນນັ້ນ. ໂອ້ ເພາະເຮົາຈະໄດ້ກະໄດ້ລ້ຽງເພິ່ນຫັ້ນນະ. ຕົວນີ້ເປັນຕາຮັກໃນເຮືອນ ມັນຂຶ້ນ ມັນຍື່ນເສົາຍື່ນຫຍັງສຳເລັດ ເປັນຕາຮັກປອກໆ ມັນເຮົາແຕ່ງເຮົາຫຍັງ ແຕ່ເພິ່ນອີແຈນຫັ້ນລະ. ບ່າວໂກມາ ບ່າວໂກບໍ່? ໄປເດີບ່າວໂກເດີ ສະບາຍດີເດີ. ກຳລັງມາບໍ່? ໂອ້ ຫຼໍ່ເນາະ. ໂອ້ຍ ຫຼໍ່ແຕ່ໃດແລ້ວ. ຊຸດນີ້ນີ້ເຂົ້າເລີຍ ຫຼໍ່ມາກ ເຂົ້າເລີຍກັບໂຕນີ້ ຊຸດນີ້ນີ້ ແບບນີ້ ເທື່ອໜ້ານີ້ແຕ່ງໂຕແບບນີ້ເລີຍ. ສະບາຍດີເດີ ໂດຍ ສະບາຍດີ. ມາຕື່ມເລີຍ ໄປ ເຊົ້ານີ້ 18 ຮະ 18 18 20 ໂດຍ ມີແຕ່ຈັ່ງຊັ້ນແດ່ ຢືມລົດກ່ອນ. ໂອເຄ ໄປດອນສາກັບບ່າວມິກ ໄປເບິ່ງ ບ່າວໂກ້ໄປບໍ່? ຮະ ຫາເຄສຢູ່ດອນສານະ ຍິນເຂົາແບບເຂົາບອກຫັ້ນນະ ແຕ່ເຮົາໄປເບິ່ງກ່ອນ. ໂອເຄ ໂອເຄ ຄັນໂອເຄກໍເຮົາຊິຖ່າຍ ຄັນບໍ່ໂອເຄເຮົາກໍ ນ້ຳມັນເຕັມຖັງຢູ່ ໄປເບິ່ງ ຊື້ມາເຕັມຖັງເລີຍ ໄປໂລດ. ຫຼືວ່າເຈົ້າອັບເດດຢູ່ນີ້ບໍ່? ຢູ່ນີ້ກ່ອນ. ໂດຍ ເຮົາຊິໄປກັບບ່າວມິກແລ້ວຊັ້ນ. ໂອເຄ ມາ ຂອບໃຈຫຼາຍໆ ອ້າຍ. ໂດຍ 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 ບ່າວຊາຍເດ້ ບ່າວຊາຍ ບ່າວມິກ ບ່າວຊາຍບໍ່ໄດ້ມາ ໄປວັດ ໄປວັດ ໄປທຳບຸນ ທຳບຸນ ທຳບຸນທຳທານ 18 18 ອື ບ່າວໂກ້ ແລ້ວບໍ່ເຮືອນເຈົ້າ ບ່າວໂກ້? ຍັງບໍ່? ບໍ່ທັນ ບໍ່ໄດ້ເຄື່ອນໄຫວອີຫຍັງ ເຄື່ອນເກົ່ານັ້ນແຫຼະ. ຍາກໃດ໋ ເຮົາເບິ່ງໝູ່ເຮັດຄືງ່າຍ. ແມ່ນ. ບັດເຈົ້າໄປເຮັດແທ້ໆນີ້ມັນໝົດເດ້ ເຮັດເຮືອນນີ້ໝົດໃດ໋. ເບິດ ເບິດ. ມັນບໍ່ຄືເຮົາອີຫຍັງ ຄືອັນວ່າເຮົາເຮັດແນວອື່ນ. ຕັ້ງເປົ້າໝາຍ 10 ປີ 20 ປີຊະ. ແນ່ ຍັງບໍ່ເຊື່ອອ້າຍບໍ່ມື້ນີ້? ອ້າຍວ່າ 10 ປີ ເຈົ້າວ່າ ໂອ້ ໂພດໂພວ່າ. 10 ປີມັນໄກໂພດ ສ່ຳ 5 ປີຊະ. ຢ້ານເຮົາບໍ່ຍືນຮອດ ຫຍອກກັນໄດ້ດີ. ບໍ່ ເຮົາເຮັດໄດ້ສ່ຳໃດ ເຮົາເຮັດສ່ຳນັ້ນກ່ອນ. ນັ້ນແຫຼະ ເພາະວ່າ ໂດຍ ໂດຍ ເຮົາເຮັດເຮືອນມັນໝົດເດ້. ແມ່ນ. ຈັກບໍ່ ມັນໝົດເລີຍ ບໍ່ຄືເຮົາຊື້ເຄື່ອງມາຂາຍໄດ໋. ແມ່ນໆ. ເຮົາໄດ້ກຳໄລ ເຮັດເຮືອນນີ້ ມີແຕ່ເບິດຢ່າງດຽວ ໝົດຢ່າງດຽວ. ແຕ່ວ່າຄັນສຳເລັດກໍໂອເຄ ມັນກໍແລ້ວກໍຢູ່ ກໍເປັນກ້ອນຫັ້ນແຫຼະ. ແຕ່ວ່າເຮົາກໍຄືວ່າແຫຼະ ເຮົາມີເງິນສ່ຳໃດ ເຮົາກໍຄ່ອຍໆ ຄ່ອຍໆໝູນໆ ແລ້ວກໍເຮັດ ເຮັດ ເຮັດ ຄ່ອຍເຮັດ. ເພາະວ່າເຮົາບໍ່ຄືນັກທຸລະກິດເດ້ ເຂົາມີເງິນຫຼາຍເດ້ ເຮົາເກັບເທື່ອລະໜ້ອຍ ເທື່ອລະໜ້ອຍ ມັນກໍເຮັດ ເຮັດໄປ ເຮັດໄປ. ແຕ່ FC ເພິ່ນເບິ່ງໂຄສະນາເຮົານີ້ ແມ່ນ ເບິ່ງເຮົາກໍໄດ້ ໄດ້ ເຮົາກໍເຮັດຕໍ່ ໄດ້ເດືອນລະ 5-6 ລ້ານ ເຮົາກໍຊື້ມາໄວ້ຕອນນີ້ນະ. ແມ່ນ. ໄດ້ 7-8 ລ້ານ ເຮົາກໍຊື້ມາໄວ້ ຢ່າງໜ້ອຍ ຊື້ໄວ້ ຊື້ໄວ້ ຄືປູນເຮົາໄດ້ສ່ຳນີ້ ເຮົາຢ້ານໝົດເດ້ແມ່ນບໍ່? 6-7 ລ້ານ ເຮົາໄວ້ເຮືອນເນາະ ກິນຢາຂອງກິນແຕ່ລະມື້ ເຮົາຢ້ານໝົດ ເຮົາກໍຊື້ໄວ້ປູນ ເອົາ 6 ລ້ານຊື້ໄວ້ ນັ້ນແຫຼະ ເທື່ອນ້ອຍ ເທື່ອນ້ອຍນັ້ນແຫຼະ. ໂດຍ ໂດຍ. ເອົາ ໄປກ່ອນນະບັດນີ້. ໂດຍ. ໄປອີ່ຫຼີແລ້ວບັດນີ້. ຈັ່ງໃດບໍ່ເຈັບກໍເຮັດຢູ່ດອກ ບໍ່ຍາກ. ເຮັດ ເຮັດ ເຮັດ. ໄປ ໄປມາເດີ. ໂດຍ ໂດຍ. ມັນຂຶ້ນກັບຜູ້ຫັ້ນແຫຼະ ຈັບເຂົ້າລົດ. ຜູ້ຂັບຫັ້ນແຫຼະ. ແມ່ນ. ໄປ ໄປ. ໂດຍ. ປ້າ ມືດຕຶບເລີຍພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານ ທີ່ເຂົ້າມາເບິ່ງຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນພີ່ນ້ອງເນາະ. ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສາທຸເນາະ. ໂອເຄ ພົບກັນຄລິບໜ້າ ສະບາຍດີເດີພີ່ນ້ອງ ບາຍບາຍ. ຂ້າມເລີຍ ຂ້າມເລີຍ. ຊູມ ຊູມ.